120 ບໍ່ນີ້? ອອກຖ້ວຍໄປເຮືອນພໍ່ ໄປພໍ່ອີ່ແມ່ເດ້. ອັນນີ້ຈະເປັນງານແຕ່ງງານຂອງເຂດຊົນນະບົດຂອງຊົນເຜົ່າບຣູ ພີ່ນ້ອງເອີຍ. ໂອ້ຍ ມັນຊິແປກເລີຍພີ່ນ້ອງເອີຍ ງານແຕ່ງງານພີ່ນ້ອງ ເຂດໝູ່ບ້ານນີ້ພີ່ນ້ອງ. ນີ້ຄັບ ຕາມຮີດປະເພນີບ້ານເຮົາພີ່ນ້ອງ ຕ້ອງໄດ້ຕີກອງຕີກອງພີ່ນ້ອງ. ສະບາຍດີ ແລ້ວກະສະຫວັດດີ FC ເບິດສູ່ຜູ້ສູ່ຄົນຄືເກົ່າພີ່ນ້ອງ. ມື້ນີ້ກະເປັນມື້ ເຂົາເອີ້ນວ່າມື້ເຮັດງານດອງຢູ່ບ້ານເຮົາອີກແລ້ວພີ່ນ້ອງເອີຍ. ຕອນນີ້ກະບ່າວວົງກະຢູ່ບ້ານນີ້ແຫຼະ ຢູ່ບ້ານເຮົານີ້ແຫຼະ. ເພາະວ່າມື້ນີ້ກະເປັນມື້ໃນບ້ານເຮົາກະມີງານດອງອີກພີ່ນ້ອງ. ເພາະວ່າ ໂອ້ຍ ງານດອງຕິດໆເລີຍພີ່ນ້ອງ. ເພາະວ່າພີ່ນ້ອງເຮົາເຮັດດອງກະມື້ນີ້ແຫຼະພີ່ນ້ອງ. ນີ້ກະຄືທາງຫຼັງ ທາງຫຼັງກະເຂົາເຈົ້າກະເປີດສຽງຕູ້ຢູ່ ຕູ້ແບບນ້ອຍໆພີ່ນ້ອງ ກະບໍ່ໄດ້ມີການເຕັ້ນລຳວົງ ບໍ່ໄດ້ມີຫຍັງພີ່ນ້ອງ ກະມີແຕ່ເປີດແບບສຽງຕູ້ນ້ອຍໆນະ. ກະຊິໄປຕິດຕາມ ແລະ ຮັບຊົມນຳກັນພີ່ນ້ອງ ວ່າຈະເປັນຈັ່ງໃດເນາະ. ງານດອງຊົນເຜົ່າມັງກອງ ຊົນເຜົ່າບຣູເຮົານີ້ແຫຼະພີ່ນ້ອງເອີຍ ວ່າຈະເປັນຈັ່ງໃດເນາະ. ແນວໃດກະໄປຕິດຕາມ ແລະ ຮັບຊົມນຳກັນພີ່ນ້ອງ. ບັນຍາກາດຢູ່ບ້ານເຮົາພີ່ນ້ອງ ຕອນເຊົ້າໆພີ່ນ້ອງ ເພາະວ່າເຄີຍມາກະແຕ່ເຊົ້າໆເດ້ພີ່ນ້ອງ. ຕອນນີ້ກະປະມານ 10 ໂມງ 10 ໂມງແລ້ວພີ່ນ້ອງ. ເພາະວ່າເຂົາເຈົ້າກະບໍ່ໄດ້ໄປນອນໃດ ເຂົາເຈົ້າແບບໄປກັບຫັ້ນນະ ເຂົາເຈົ້າໄປກັບ ກໍເລີຍເຂົາເຈົ້າມາແຕ່ເຊົ້າແດ່. ຄັນວ່າໄປນອນແມ່ນມື້ນີ້ກະຊິໄດ້ເມືອ ແຕ່ວ່າມື້ນີ້ກະເຂົາເຈົ້າມາມື້ນີ້ແບບໄປກັບບໍ່ໄດ້ນອນນະພີ່ນ້ອງເອີຍ. ກໍຄືເຮືອນທີ່ເຂົາເຈົ້າເຮັດຮີດຢູ່ເທິງນີ້ແຫຼະ. ອັນນັ້ນກໍຈະເປັນຟາມພີ່ນ້ອງ ເປັນຟາມບ່ອນເຂົາເຈົ້າຕ້ອນຮັບເຂີຍຫັ້ນແຫຼະ. ຕ້ອງໄດ້ມີຟາມແບບນີ້ພີ່ນ້ອງເອີຍ. ເຂີຍກະຄືຊິແມ່ນກຳລັງມາແລ້ວບໍ່ນີ້. ສຽງລົດໄຖມາພີ່ນ້ອງ ລົດໄຖມາ ເຂີຍກະມາແລ້ວ. ເພາະວ່າມາ ຄັນວ່າໄດ້ມາແລ້ວກະຕ້ອງໄດ້ຢູ່ກ່ອນເດ້ພີ່ນ້ອງເອີຍ ເພາະວ່າເປັນຮີດຂອງບ້ານເຮົາເນາະ ຕ້ອງໄດ້ຢູ່ກ່ອນ ບໍ່ໃຫ້ເຂົ້າຢູ່ໃນຟາມພີ່ນ້ອງ. ຫຼັງຈາກເຈົ້າຂອງເຮືອນມາແລ້ວກະຈຶ່ງໄດ້ເຂົ້າພີ່ນ້ອງ. ໄປຈັ່ງໃດກະໄປຕິດຕາມຮັບຊົມນຳກັນພີ່ນ້ອງ. ໂອ້ ຕອນນີ້ກະເຂີຍມາ ຄືຊິແມ່ນຜູ້ສາວເດ້ພີ່ນ້ອງເອີຍ. ໂອ້ ອັນນີ້ກະຈະເປັນເຂີຍມາອີກພີ່ນ້ອງເອີຍ. ຄືເມື່ອກີ້ນີ້ແມ່ນຄັນທີໜຶ່ງ ອັນນີ້ແມ່ນຄັນທີສອງ. ໂອ້ ຂຶ້ນໄດ້ບໍ່ ຂຶ້ນໄດ້ບໍ່? ໂອ້ ມັນມື່ນພີ່ນ້ອງເອີຍ. ມັນຈະເຊົ້າບໍ່ນີ້? ເຈົ້າສາວພີ່ນ້ອງເອີຍ. ເຈົ້າບ່າວບໍ່ໄດ້ລາເວດ ເລີຍເຈົ້າບ່າວລະ ເຈົ້າບ່າວຢູ່ໃສ? ງານແຕ່ງຊົນນະບົດ ງານແຕ່ງແບບບ້ານໆເລີຍພີ່ນ້ອງ. ອັນນີ້ກໍຈະເປັນເຂີຍເດ້ພີ່ນ້ອງເອີຍ ເຂີຍມາກະຫຼາຍເຕີບ ປະມານ 30 40. ສິ່ງທີ່ຂາດບໍ່ໄດ້ກໍຄືອັນນີ້ແຫຼະພີ່ນ້ອງເອີຍ ອາເປາະບໍ ເອີ້ນວ່າອາເປາະ ເອີ້ນວ່າຈັ່ງໃດພີ່ນ້ອງ. ໂອ້ ພີ່ນ້ອງເອີຍ ກະຕາມປະເພນີເຮົາກະແບບນີ້ແຫຼະພີ່ນ້ອງເອີຍ ງານແຕ່ງແບບບ້ານໆ ແບບບ້ານເຮົາເລີຍ. ຕາມປະເພນີເຮົາກະ ຫຼັງຈາກເຂີຍມາກະຕ້ອງໄດ້ຕ້ອນຮັບເດ້ພີ່ນ້ອງເອີຍ. ນີ້ ເອົາຢາສູບພ້ອມ ແລ້ວກະເອົາໝາກນ້ຳເຕົ້າພ້ອມ. ໂອ້ຍເນາະ ຕາມປະເພນີບ້ານເຮົາກະແບບນີ້ເລີຍ. ນີ້ ເຂົາເຈົ້າກະມາຕ້ອນຮັບເດ້. ມັນແປກຫຼາຍພີ່ນ້ອງ ແບບປະເພນີ ຫຼາຍຄົນກະຊິມາຕ້ອນຮັບເດ້ພີ່ນ້ອງເອີຍນີ້. ໂອ້ ບໍ່ ອາຍະຍະ ບໍ່ ທາງຜູ້ສາວພ້ອມມາຕ້ອນຮັບນີ້ ກໍຄືເຈົ້າບ່າວເຈົ້າສາວພີ່ນ້ອງເອີຍ. ເຈົ້າບ່າວບໍ່ຮູ້ ບໍ່ ຢູ່ໃສ. ກະແບບນີ້ແຫຼະພີ່ນ້ອງເອີຍ ເຂົາເຈົ້າກະມາຕ້ອນຮັບເປັນຢ່າງດີເດ້. ເອົາໝາກນ້ຳເຕົ້າພ້ອມ ແລ້ວກະທັງຢາສູບພ້ອມ. ຈຸດນີ້ກະເປັນຈຸດທີ່ວ່າເຂົາເຈົ້າມາຫຼິ້ນແບບກົງໄກພີ່ນ້ອງ ມາຫຼິ້ນກົງໄກນີ້ ກະຈະເປັນຟາມແບບນີ້ແຫຼະ ຟາມ ຫຼັງຈາກເຂົາເຈົ້າມາແຕ່ໄປຮັບເຂີຍນະ ກະຄືເຂີຍມາ ຫຼັງຈາກເຂົາມາແຕ່ຮັບເຂີຍ ແລ້ວກະເຂົາເຈົ້າກະໃຫ້ມາຢູ່ຟາມນີ້ພີ່ນ້ອງເອີຍ ເຂົາເຈົ້າກະມາໃຫ້ມາຢູ່ນີ້ແຫຼະ ເຂີຍ ແຕ່ວ່າຢູ່ໃນເຮືອນມັນ ເຂົາເຈົ້າກະບໍ່ໄດ້ໃຫ້ຂຶ້ນໃດ໋. ມັນກະແປກຫຼາຍພີ່ນ້ອງ ແບບຊົນເຜົ່າເຮົາ ເວລາໃນການເຮັດດອງນີ້ນະ ມັນແປກຫຼາຍ ຕ້ອງເວົ້າຄວາມສຳເລັດແລ້ວຈຶ່ງມາເຂົ້າຢູ່ນີ້ແຫຼະ. ຈຸດນີ້ເປັນຈຸດທີ່ວ່າເຂົາເຈົ້າເຮັດກິນພີ່ນ້ອງ ເຂົາເຈົ້າເຮັດກິນເນາະ. ອັນນີ້ກະຈະເປັນນ້ຳຮ້ອນພີ່ນ້ອງ ນ້ຳທີ່ວ່າເຂົາເຈົ້າຕົ້ມເນາະ ເຂົາຈະເອົາແບບໃບໝາກພ້າວພີ່ນ້ອງ ກະຊິໃຫ້ເຂີຍເຮັດກິນກະຢູ່ນີ້ແຫຼະພີ່ນ້ອງເອີຍ. ອັນນີ້ກະສຳຄັນນະພີ່ນ້ອງເອີຍ ເວລາໃນການເຮັດດອງ ຫຼືວ່າເຮັດຮີດຢູ່ໃນບ້ານກະສຳຄັນທີ່ສຸດອັນນີ້ ກະບໍ່ຮູ້ຊິເວົ້າຈັ່ງໃດພີ່ນ້ອງເອີຍ. ນີ້ພີ່ນ້ອງເອີຍ ໂອ້ ແບບປະເພນີບ້ານເຮົາເລີຍນີ້ ມັນແຕກຕ່າງຈາກປະເພນີບ້ານອື່ນພີ່ນ້ອງ ກໍຕ້ອງໄດ້ເຮັດຫຼັກອັນນີ້ອີກ ແລ້ວກະເຂົາເຈົ້າກໍມາຈຳ ກະມາຈຳຢູ່ພີ້ໄດ໋ພີ່ນ້ອງເອີຍ ເຫັນບໍ່ນີ້ ເຂົາເຈົ້າກໍມາຈຳຢູ່ພີ້. ອັນນີ້ເຂົາເຈົ້າກໍຫາເຮັດໃໝ່ໆໂລດນີ້ ແຕ່ວ່າກໍເຮັດໃໝ່ແບບອັນນີ້ນະ ອັນນີ້ຄືຊິແມ່ນເຂົາເຈົ້າແບບເຮັດຮີດ ບໍ່ແມ່ນເຮັດດອງ ອັນນີ້ແມ່ນເຮັດດອງ ເຮັດໃໝ່ໆນີ້ພີ່ນ້ອງເອີຍ. ກໍຄືຢູ່ນີ້ກໍເປັນຄຸ້ມໜຶ່ງອີກພີ່ນ້ອງເອີຍ ເວລາໃນການເຮັດຮີດບໍ່ ເຮັດຜິດຮີດໃນເຮືອນບໍ່ ຫຼືວ່າເຮັດງານດອງ ກໍເຂົາເຈົ້າກໍມາຈຳຢູ່ຈຸດດຽວນີ້ແຫຼະພີ່ນ້ອງເອີຍ. ເອົາເຂົ້ານີ້ມັນແລ້ວບໍ່? ແລ້ວບໍ່? ແລ້ວ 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 ເຂີຍຊິເຂົ້າແລ້ວເນາະ. ປ້າ ພີ່ນ້ອງເອີຍ ກໍຄືເຮົາມາແລ້ວກໍຊິແມ່ນເຂີຍເຂົ້າໄດ້ບັດນີ້ແມ່ນເນາະ. ຕອນນີ້ແມ່ນເຂົາເຈົ້າກໍຊິເຂົ້າແລ້ວພີ່ນ້ອງເອີຍ ເພາະວ່າເຂົາເຈົ້າກໍຊິເວົ້າຄ່າສິນສອດສຳເລັດແລ້ວພີ່ນ້ອງ. ອັນນີ້ຈະເປັນເຈົ້າສາວເດ້ ເຈົ້າສາວກໍກຳລັງຊິອ້ອງແບບຕາມປະເພນີພີ່ນ້ອງ ຕ້ອງອ້ອງໂຕນີ້ພີ່ນ້ອງ ຄັນບໍ່ອ້ອງກໍບໍ່ໄດ້ເດ້ພີ່ນ້ອງເອີຍ. ເປັນຕາມປະເພນີຮີດ 12 ຄອງ 14 ພີ່ນ້ອງ. ອັນນີ້ເຂົາເຈົ້າກໍອາຄົນເຄື່ອງຂອງພີ່ນ້ອງ ກໍຄືມີຖ້ວຍມີໝໍ້ເດ້. ໂອ້ຍ ຊິໜັກເຕີບຢູ່ເນາະ. ອັນນີ້ແມ່ນຫຍັງອັນນີ້ເນາະ ເຈົ້າສາວ ແມ່ນຫຍັງຈະອອງອັນນີ້ນະ? ຮະ ຖ້ວຍບໍ່? ແຕ່ງງານ ເອີ ແຕ່ງງານຄືຖ້ວຍພີ່ນ້ອງ. ໜັກເນາະ. ເຈົ້າສາວກຳລັງຊິອອງຖ້ວຍໄປເຮືອນພໍ່ ອີ່ພໍ່ອີ່ແມ່ເດ້. ອັນນີ້ຈະເປັນງານແຕ່ງງານຂອງເຂດຊົນນະບົດຂອງຊົນເຜົ່າບຣູພີ່ນ້ອງເອີຍ. ໂອ້ຍ ມັນຊິແປກເລີຍພີ່ນ້ອງເອີຍ ງານແຕ່ງງານພີ່ນ້ອງ ເຂດໝູ່ບ້ານນີ້ພີ່ນ້ອງ. ນີ້ຄັບ ຂອງເຂດຊົນນະບົດຂອງຊົນເຜົ່າບຣູພີ່ນ້ອງເອີຍ. ໂອ້ຍ ມັນຊິແປກເລີຍພີ່ນ້ອງເອີຍ. ແມ່ນໆໆ ໂອ້ ພີ່ນ້ອງເອີຍ ກັບແບບນີ້ແຫຼະປະເພນີບ້ານເຮົາພີ່ນ້ອງເອີຍ. ເພາະວ່າເຈົ້າສາວກໍຕ້ອງໄດ້ອອງອາເປາະນີ້ເຂົ້າໃນເດ້ພີ່ນ້ອງເອີຍ. ເຈົ້າສາວກະເຂົ້າແລ້ວພີ່ນ້ອງ. ໂອ້ ໜັກແຮງເລີຍ ເພິ່ນວ່າແມ່ນຖ້ວຍບໍ່ ຈັກຖ້ວຍຈັກແມ່ນຫຍັງພີ່ນ້ອງເອີຍ. ນີ້ ຕາມຮີດປະເພນີບ້ານເຮົາພີ່ນ້ອງ ຕ້ອງໄດ້ຕີກອງຕີຄ້ອງພີ່ນ້ອງ. ແບບງານແຕ່ງງານເຂດໝູ່ບ້ານຕ້ອງຕີກອງກັບຕີຄ້ອງເດ້. ຖ້າບໍ່ຕີກອງກັບຕີຄ້ອງນີ້ບໍ່ໄດ້ພີ່ນ້ອງ ມັນຜິດຕາມປະເພນີຂອງເຮົາ ເປັນຮີດ 12 ຫຼັງຈາກເຂົາເຈົ້າຕ້ອນຮັບແລ້ວກະເຂີຍກະຊິເຂົ້າມາຢູ່ຟາມເລີຍພີ່ນ້ອງເອີຍ. ກະແບບນີ້ແຫຼະເນາະ ຄັນວ່າໄປນອນກະມານອນຢູ່ນີ້ແຫຼະພີ່ນ້ອງເອີຍ. ຕາມປະເພນີບ້ານເຮົາເນາະ ມັນກໍແປກຫຼາຍຈາກຊົນເຜົ່າອື່ນພີ່ນ້ອງເອີຍ. ກໍໄປຕິດຕາມຮັບຊົມນຳກັນວ່າຈະເປັນຈັ່ງໃດຕໍ່ພີ່ນ້ອງເອີຍ. ແບບຊາວລາວເຂດນີ້ກໍ ໂອ້ຍ ພີ່ນ້ອງ ການໃຊ້ຊີວິດ ສູ້ຊີວິດນີ້ຕ້ອງໄປຫາບນ້ຳພີ່ນ້ອງ. ແມ່ນໆໆ ສະບາຍດີຜູ້ສາວ. ສະບາຍດີ. ສະບາຍດີ. ຊື່ແນວໃດ? ຊື່ອາວຽນ. ອາວຽນ. ໂອ້ ສາວອາວຽນຄົນງາມ. ເປັນຈັ່ງໃດ ຖານະຍັງໂສດບໍ່? ໂສດ. ໂສດຈັກເປີເຊັນ? 100 ເປີເຊັນ. 100 ເປີເຊັນ. ໂອ້ ພີ່ນ້ອງເອີຍ ຄົນງາມ ພີ່ນ້ອງ ເພິ່ນວ່າໂສດ ພີ່ນ້ອງ. ເພາະວ່ານ້ອງກໍມາຊ່ອຍວຽກບໍ່ມື້ນີ້ບໍ່? ແມ່ນ. ໂອ້ ເພິ່ນມາຊ່ອຍວຽກໃນງານ ແຕ່ງງານ ໃນງານດອງເນາະ. ແມ່ນ ເຂດຊົນເຜົ່າບຣູ ແບບເປັນຜູ້ສາວໂສດນີ້ຕ້ອງຊ່ອຍກັນພີ່ນ້ອງເອີຍ. ເພິ່ນກໍຊິຫາບນ້ຳພີ່ນ້ອງ. ອັນນີ້ສາວບ້ານປ່າ ຊົນເຜົ່າມັງກອງພີ່ນ້ອງເອີຍ. ສາວອາວຽນຍັງໂສດເດີພີ່ນ້ອງ. ແນວໃດຊື່ເຟສນ້ອງ? ຮະ? ບໍ່ຈື່ບໍ່? ລືມແລ້ວ. ລືມແລ້ວ. ໂອ້ ລືມເຟສຕົວເອງ. ບໍ່ໄດ້ໃສ່ເຟສຕົວເອງ. ອັນນີ້ຄັບ ສາວລາວເພິ່ນຫາບນ້ຳ ເຫັນບໍ່? ເພິ່ນເອົາກະຕຸກ ແລ້ວກະໝາກນ້ຳເຕົ້າ ໝາກນ້ຳເຕົ້າພ້ອມພີ່ນ້ອງເອີຍ. ກະແບບວິຖີຊີວິດຂອງບ້ານເຮົາກະປະມານນີ້ແຫຼະ. ຍາມງານດອງງານຫຍັງເຂົາກະຢືມເອົາພີ່ນ້ອງເອີຍ ຢືມເອົາຜູ້ສາວມາເຮັດວຽກຊ່ວຍ. ມັນໄກເຕີບເດ້ພີ່ນ້ອງເອີຍ ເພື່ອຊິຮອດພຸ້ນກະ ເພາະວ່າເຂົາເຈົ້າກະຫາບນ້ຳນີ້ກະຫາບໃຫ້ເຄີຍກິນນີ້ແຫຼະ. ໂອ້ ພຸ້ນ ແມ່ນໆ ພຸ້ນ 10 ປາຍພັນເນາະ. ມັນເປັນຕາມປະເພນີເຂົາເຈົ້າໃຫ້ເນາະ. ໄດ້ບັດໂທລະສັບບັດໜຶ່ງເນາະ 10 ປາຍພັນ. ຈັກມື້ນ້ອງໆມາຊ່ອຍວຽກຢູ່ເຮືອນເຂົາເຈົ້າ? ໄດ້ປະມານ 5 ມື້. 5 ມື້. ໂອ້ 5 ມື້ ສະແດງວ່າກະດົນເຕີບຢູ່ເນາະ. ໄດ້ລະທິດປາຍ. ທິດປາຍບໍ່? ທິດປາຍເນາະ. ໂອ້ ພີ່ນ້ອງ ອັນນີ້ ແຕ່ມືກະກຽມເນາະ. ພີ່ນ້ອງ ຕັ້ງແຕ່ປະມານວັນອາທິດແຫຼະ. ວັນອາທິດ ມື້ນີ້ວັນສຸກ. ໂອ້ ທິດປາຍເນາະ. ທິດປາຍ ທິດປາຍ ພີ່ນ້ອງ. ເຂດສາວລາວກະຄົນສູ້ຊີວິດ ເຂົາເຈົ້າກະມາຊ່ອຍໄດ້ພີ່ນ້ອງ. ແມ່ນໆ 10 ປາຍພັນເນາະ. ມັນເປັນຕາມປະເພນີເຂົາເຈົ້າໃຫ້ເນາະ. ໄດ້ບັດໂທລະສັບບັດໜຶ່ງເນາະ 10 ປາຍພັນ. ຈັກມື້ນ້ອງໆມາຊ່ອຍວຽກຢູ່ເຮືອນເຂົາເຈົ້າ? ໄດ້ປະມານ 5 ມື້. 5 ມື້. ໂອ້ 5 ມື້ ສະແດງວ່າກະດົນເຕີບຢູ່ເນາະ. ໄດ້ລະທິດປາຍ. ທິດປາຍບໍ່? ທິດປາຍເນາະ. ໂອ້ ພີ່ນ້ອງ ອັນນີ້ ແຕ່ມືກະກຽມເນາະ. ພີ່ນ້ອງ ຕັ້ງແຕ່ປະມານວັນອາທິດແຫຼະ. ວັນອາທິດ ມື້ນີ້ວັນສຸກ. ໂອ້ ທິດປາຍເນາະ. ທາງໜ້າກໍຈະເປັນເຮືອນງານດອງແລ້ວພີ່ນ້ອງ ກໍຈະເປັນງານດອງ ຄົນກະຫຼາຍໆຄົນ ໝົດນີ້ກໍໄປຕັກອີກເດ້ພີ່ນ້ອງເອີຍ ເພາະວ່າໃຫ້ມັນຄຸ້ມສະເພາະມື້ນີ້ນະ. ຕອນນີ້ກະມາຮອດເຮືອນແລ້ວພີ່ນ້ອງ. ມັນໜັກຫຼາຍເດ້ ມາເປັນກິໂລພຸ້ນແຫຼະພີ່ນ້ອງ ຊິເວົ້າກະ. ໂອ້ ສະບາຍດີສາວແມວ. ສາວແມວໄປຕັກນ້ຳຢູ່ໃສສາວແມວ? ສາວແມວກະຊິໄປຕັກນ້ຳອີກເດ້ພີ່ນ້ອງເອີຍ ເພາະວ່າມັນຫຼາຍ ມັນຫຼາຍຄົນກິນຫັ້ນນະ. ຄັນໄດເຮັດແບບບູຮານເລີຍພີ່ນ້ອງເອີຍ ແຕ່ວ່າເຮັດ ສາວແມວອັນນີ້ ສາວຫຍັງ? ສາວແມວ. ອັນນີ້ກໍຈະເປັນຊາວບ້ານເຮົາພີ່ນ້ອງເອີຍ ຊາວບ້ານເຮົາທີ່ຢູ່ເຮືອນມັນເຕັມ ແລ້ວກໍເຂົາເຈົ້າກໍມາຢູ່ຕາຕະລາງເຮືອນອີກ. ອັນນີ້ກໍຄືເຄີຍມາເຮັດກິນຊີ້ນໝູພີ່ນ້ອງ ເພາະວ່າເຄີຍກະມາກະ 11 ໂມງ 12 ໂມງ ແລ້ວເຂົາເຈົ້າກະຫິວ ເຮັດແບບຊິແກງເອົາພີ່ນ້ອງເອີຍ. ເຄີຍເຮັດກິນເອງເດ້ ເພາະວ່າເຮົາກໍບໍ່ໄດ້ເຮັດກິນໃຫ້ເຄີຍເດ້ ເວລາເຄີຍມາກໍເຄີຍກໍຕ້ອງເຮັດກິນເອງ ວ່າມັກຊິກິນແບບໃດ ເຂົາເຈົ້າກໍເຮັດເອງເລີຍພີ່ນ້ອງເອີຍ ເຮົາກໍບໍ່ໄດ້ເຮັດກິນໃຫ້ເຂົາເດ້. ຕອນນີ້ກະເຄີຍກະຊິໄດ້ຕັກຂອງກິນແລ້ວເນາະ. ມັນເປັນກິນແລ້ວນີ້ ສຸດຍອດ ສຸດຍອດໃຫ້ອາຫານເຈົ້າເນາະ. ຍອດເອີຍ. ຫອມຄັກອັນນີ້ ໂອ້ ທາງບ່ວງເນາະ ເຮັດກິນຢູ່ໄດ້ທາງບ່ວງນະ. ທາງບ່ວງນີ້ໃຫ້ມັນເປື່ອຍນະ ແຕ່ບໍ່ເປື່ອຍນັ້ນແຫຼະ. ບໍ່ເປື່ອຍ ຊິເປື່ອຍນັ້ນແຫຼະເຫຼັກເນາະ. ເຈົ້າ ເຈົ້າ ເຈົ້າ. ປ້າ ອາຫານເພິ່ນພີ່ນ້ອງ ສຸດຍອດຫຼາຍ. ຢາກກິນບໍ່? ຢາກບໍ່? ຢາກແລ້ວອະ. ສຸດຍອດແລ້ວ. ຈັກຄົນເຄີຍມາພໍ່ໃຈ? ໂອ້ຍ ຫຼາຍແລ້ວ 60 ປາຍຄົນ. 60 ປາຍຄົນ. ເຈົ້າ. ໂອ້ ຈົນເຕັມຟາມເນາະ. ເຈົ້າສາວກະກຳລັງລ້າງຖ້ວຍ. ໃສ່ກະໂຕກເອົາເພິ່ນວ່າ. ເຕັມເດ້ພີ່ນ້ອງເອີຍ ເຄີຍກະຫຼາຍ ທາງບ້ານເຮົາແດ່ ແລ້ວກະເຄີຍທາງບ້ານຄຸນສີແດ່ຫຼາຍ. ເພິ່ນກະກຳລັງຊິຕັກຂອງກິນເດ້ພີ່ນ້ອງ ເພາະວ່າຮອດຍາມ ຮອດເວລາ 12 ໂມງກະຫິວເຂົ້າແລ້ວພີ່ນ້ອງ. ເບິ່ງເຂົ້າກະເປັນກະເປົາ ເປັນກະສອບ. ເລືອກກະຢາໄໝລະ ເລືອກກະຢາໄໝລະ ກະຢາແມ່ກຸນວະ. ເຮົາກໍເວົ້າພາສາເຮົາເດ້ພີ່ນ້ອງ. ຊິໄດ້ຕັກຂອງກິນໃຫ້ເຄີຍກິນເດ້ ເວົ້ານຳກັນນີ້ແລ້ວ. ແບ້ບໍ່? ທັງແບ້ທັງໝູປົນກັນບໍ່? ອັນນີ້ໝູ ນີ້ແບ້ເນາະ. ເຂົາກໍໃສ່ກະເປົາ ໃສ່ກະສອບເອົາ ແບບບໍ່ມີບ່ອນໃສ່ກໍເລີຍໃສ່ກະສອບເອົາ. ຕອນນີ້ກະເຄີຍກະກຳລັງຊິກິນເຂົ້າແລ້ວພີ່ນ້ອງເອີຍ. ເບິ່ງທາງນັ້ນກະກຳລັງຕັກອາຫານຢູ່ ຕັກອາຫານແລ້ວກະປັ້ນເຂົ້າໃສ່ຖົງ ເພາະວ່າມັນບໍ່ມີຖ້ວຍກໍເລີຍໃສ່ຖົງເອົາພີ່ນ້ອງເອີຍ. ນີ້ຄືອາຫານແບບສົດໆຮ້ອນໆເລີຍ. ທາງພີ້ກະກຳລັງກິນເຫຼົ້າ ກິນເຫຼົ້າຢູ່. ອັນນີ້ກໍຄືໄວລຸ້ນທາງບ້ານຄຸນສີພີ່ນ້ອງເອີຍ. ໄວລຸ້ນທາງບ້ານຄຸນສີກະ ເຂົາເຈົ້າກໍຊິມາກິນເຂົ້ານີ້ແຫຼະພີ່ນ້ອງ ເພາະວ່າທາງເຄີຍກໍເຮັດກິນແລ້ວ ກໍມີ ເຂົາເຈົ້າກໍເອີ້ນກັນເຂົ້າມາກິນ. ຜູ້ສາວບໍ່ນີ້ນະ? ໝົດບໍ່? ຜູ້ສາວກໍມາສອງຄົນພີ່ນ້ອງ.